ກັບທັກທາຍສະບາຍດີ ບັນຍາກາດຕອນແລງ ຢູ່ສວນ ຢູ່ໄຮ່ຢູ່ສວນຄືເກົ່າ. ມື້ນີ້ມາໃຫ້ເບິ່ງບັນຍາກາດການເຕີບໂຕຂອງດອກໝາກມ່ວງ ດອກມ່ວງປູກໂດຍທຳມະຊາດ ໂດຍທີ່ບໍ່ໄດ້ໃຊ້ພວກສານເຄມີຫຼາຍປານໃດ ໃຊ້ດ້ວຍຂີ້ງອກ ຂີ້ງົວ ຂີ້ແບ້. ບັນຍາກາດຢູ່ສວນກໍປະມານນີ້ ໃກ້ເລີ່ມຊິໄດ້ກິນແລ້ວ. ຕົ້ນກົກໝາກມ່ວງທີສອງກໍກຳລັງເລີ່ມໝາກແລ້ວ ໃກ້ຊິໄດ້ກິນແລ້ວ ອີກບໍ່ດົນ 2-3 ເດືອນ ພໍດີກິນ. ອອກເປັນດອກແລ້ວ ເປັນໝາກແລ້ວ ຫັ້ນເດ ງາມຫຼາຍ. ບັນຍາກາດແລງ 4-5 ໂມງ ກົກກໍບໍ່ໄດ້ສູງປານໃດ ພໍດີຂຶ້ນໄປກິນມ່ວນ. ບັນຍາກາດຢູ່ໄຮ່ຢູ່ສວນກໍປະມານນີ້ແຫຼະ ຍາມແລງຊິຄ່ຳໆໜ້ອຍໜຶ່ງ ອາກາດເຢັນໆ ຮ້ອນໆ ວ່າຊັ້ນ. ເອົາ ຖືວ່າອີກມຸມໜຶ່ງ ອັນນີ້ກໍບັກມ່ວງຄືເກົ່າ ໝາກຫຼາຍ ກຳລັງດອກ. ໂອ້ ມີແຕ່ໝາກໝົດແລ້ວ ທັງດອກທັງໝາກ ສຳບາຍ ກິນກໍສາມາດກິນໄດ້ ນັ່ງກິນຢູ່ນີ້ກໍໄດ້ ຢືນກິນກໍໄດ້ ບໍ່ຍາກ ແລະກໍບໍ່ເສຍເວລາອີກ ບໍ່ຍາກຂຶ້ນຕົ້ນໝາກມ່ວງອີກ. ໂອ້ ບັນຍາກາດຍາມແລງ ໝາກມ່ວງກໍງາມ ອີກໝາກນີ້ກໍແຮ່ງງາມ ນັ່ງກິນກໍໄດ້ ນອນກິນກໍໄດ້ ໝາກນີ້ ຕຳໆເດ້ພີ່ນ້ອງ ເບິ່ງ. ຜູ້ໃດແດ່ເຄີຍເຫັນໝາກມ່ວງນີ້ ໝາກມ່ວງຫຍັງມັນຄືມາດົກແທ້ປີນີ້? ຝົນກໍຕົກດີຢູ່ໄດ໋ ບັນຍາກາດຍາມແລງ ແດດຮ້ອນໆ ຮັບແສງອາທິດ ວິຕາມິນຊີ ເພິ່ນວ່າ. ຢູ່ໄຮ່ຢູ່ສວນຄືເກົ່ານີ້ ເປັນໄດ ອັນນີ້ກໍແມ່ນອີກໄດ໋ນີ້ ກຳລັງໝາກອີກໄດ໋ນີ້. ວ້າ ຖ້າຜູ້ໃດຮູ້ກໍຊ່ວຍບອກແດ່ເດີ ໝາກມ່ວງງາມປີນີ້ນະ ທັງດົກອີກ. ພຸ້ນ ຢູ່ເທິງກໍໝາກອີກແລ້ວພີ່ນ້ອງເອີຍ ບັນຍາກາດສຸດງາມເຫຼືອແສນ ຄັກຫຼາຍ ຄັກຫຼາຍ ສ່ຳຊິກິນປີນີ້. ນີ້ ຫຼາຍຢູ່ສວນນີ້ ເຂົາເອີ້ນວ່າມະມ່ວງໂລ້ ແມ່ນບໍ່ທຸກຄົນ? ບັນຍາກາດຍາມແລງ ຕາເວັນກຳລັງຊິຕົກດິນ. ໂອ້ ງາມຫຼາຍ.